ໃສ່ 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 ເກັບອຶ່ງ ເກັບອຶ່ງ ຊ່ອຍເດີພີ່ນ້ອງເອີຍ ເກັບອຶ່ງໃສ່ກະສອບ. ໂອ້ຍ ຮູ້ຈັກຄວາມເດ້ ຮູ້ຈັກຄວາມເດ້. ຈັບໃສ່ ຈັບໃສ່ ຊ່ອຍ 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 ໂອ້ຍ ຮູ້ຈັກຄວາມເດ້. ໂອ້ຍ ຊ່ອຍ ໂອ້ຍ ຊ່ອຍ ຊ່ອຍພໍ່ຊ່ອຍ ຕົບມື ຕົບມື. ຊ່ອຍເດີ ຊ່ອຍເດີ ຊ່ອຍ ຊ່ອຍ ຈັບຊ່ອຍ ຊ່ອຍເຖົ້າ. ມັນບໍ່ໄດ້ເປື້ອນປານໃດເດີອຶ່ງ ມີແຕ່ຂີ້ດິນຊາຍຊື່ໆ ພີ່ນ້ອງເອີຍ ອຶ່ງກໍໄດ້. ໃຫ້ລາວຮຽນຮູ້ພີ່ນ້ອງ ໃຫ້ລາວເຮັດຊ່ອຍ. ໂອ້ ມັນເປັນເດີ ເປັນອີ່ຫຼີນີ້ ເມືອໄປກໍອາບນ້ຳອະນາໄມເອົາ. ເຈົ້າເຮັດນານຳບໍ່ນີ້? ເຮັດ ນາກໍເຮັດ ຕັ້ງດຸຕັ້ງໝັ່ນແມ່ຄ້ານີ້ ໄທຊຽງຂວາງໄດ໋ນີ້ ພີ່ນ້ອງເອີຍນີ້. ຜົວເຮັດ ໄທຊຽງຂວາງ ຜົວໄທເຊໂນ. ພໍ່ຮັກກັນໄກ ຄືອົ້ນແຫຼະ ໄທມະຫາໄຊ ຜົວໄທສະຫວັນ ອົ້ນກໍໄດ້ ໄດ້ຜົວໄກຄືກັນພີ່ນ້ອງ. ໄກກວ່າຊຽງຂວາງໜ້ອຍ ໃກ້ກວ່າຊຽງຂວາງ ໃກ້ເຕີບນັ້ນແຫຼະ ໃກ້ເຕີບ ມີແຕ່ 100 ຫຼັກນີ້ ແຕ່ຊຽງຂວາງມານີ້ກໍ ໂອ້ຍ ຫຼາຍຮ້ອຍໂລເນາະ. ໂອ້ຍ ພໍແລ້ວລູກ ຢ່າຊ່ອຍ ຢາກຊ່ອຍ ຢາກຊ່ອຍ ໂອ້ຍເນາະ ໄປຕິດຊິງຊ່ອຍລາວແລ້ວບັດນີ້. ຈັບຕົວຜູ້ບໍ່? ແມ່ນໆ ຕົວຜູ້ໝົດທີ່ເຈົ້າເລືອກແລ້ວລະເດ້. ຕົວຜູ້ເຮັດ ກະສອບ ນີ້ຢາກໃສ່ກະສອບ. ມາໃສ່ພີ້ລູກ ມາໃສ່ພີ້. ໃສ່ເຖົ້າຈິ້ວພີ້ໄປ ໃສ່ເຖົ້າໄປ ໃສ່ເຖົ້າຈິ້ວພີ້ ເອົາໄປລູກໄປ ພີ້ມາໃສ່ນຳເຖົ້າພີ້ລູກ. ໃສ່ພີ້ ໃສ່ພີ້ ພີ້ ໄປໃສ່ພີ້ ໄປພີ້ ພີ້ ພີ້ ມາເກັບໃສ່ຕົວນີ້ ເກັບໃສ່ເຖົ້າພີ້ ພີ້ ພີ້ ຢາກຊ່ອຍແທ້ໆ. ຢູ່ພີ້ເດີ ເລືອກອຶ່ງເດີ. ໃສ່ ໃສ່ນີ້ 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 ໃສ່ຕົວເຖົ້າໄປ ເອົາໃສ່ ເອົາໃສ່ໄໝ? ຈັບໄປໃສ່ລະບັດນີ້. ນີ້ມາຈັບມາໃສ່ຕົວເຖົ້າຊິ ໃສ່ສອບໄປລູກ ໄວ້ໃສ່ສອບໄປພຸ້ນ ໃສ່ສອບ. ອຶ່ງແມ່ບໍ່ວະ? ຕົວດຳຂາວໆ ເຫຼືອງໆ ເຫຼືອງໆ ຕົວນີ້. ສະບາຍດີພີ່ນ້ອງ ສະບາຍດີ. ບັດນີ້ກໍມາເປັນມືກ້ອງໃຫ້ອົ້ນນ້ອຍພີ່ນ້ອງ. ມື້ນີ້ກໍພັກວຽກຄືເກົ່າພີ່ນ້ອງ. ຂາຍັງຍ່າງບໍ່ສະບາຍ. ໂອ້ ພາພີ່ນ້ອງມາເບິ່ງອຶ່ງທາງລາວພີ່ນ້ອງ. ປາດໂທ້ພີ່ນ້ອງ ໄຂ່ພີ່ນ້ອງ ເບິ່ງໄຂ່ ໄຂ່. ມາເອົາຢູ່ເຮືອນແມ່ຄ້າເລີຍເດີພີ່ນ້ອງເອີຍ. ແມ່ຄ້າເພິ່ນນຳ ທ່ານກໍເລືອກ ອັນກໍມາເລືອກອຶ່ງ ອັນອຶ່ງໃຫຍ່ອັນນີ້ຮະ. ອ້າວ ສະບາຍດີລູກ ສະບາຍດີ. ໃຜເອົາລົງໄປ ທຸກກອດຖ້ວຍ ເອົາມາແລ້ວກໍເອົາເງິນ. ອຸ້ຍ ເພິ່ນເລືອກອຶ່ງ ອຶ່ງ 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 ຕອນແລກຊິເອົາລົງໃຫ້ ແມ່ນໝົດພີ່ນ້ອງ. ປາຕູນຫັ້ນບອກຂ້ອຍໂລດນະ ເມື່ອຍແລ້ວ. 300 ໂລເນາະ. ເຂົາເລືອກໄຂ່ກໍຊິລາຄາພິເສດພີ່ນ້ອງ. ທັງໄຂ່ກໍເລືອກໄຂ່ ຖ້າວ່າລວມກໍອີກລາຄາໜຶ່ງ ເພາະມັນຊິມີຕົວຜູ້ຕົວແມ່. ທາງນີ້ກໍ ທາງນ້ອງເພິ່ນກໍເນັ້ນຕົວໄຂ່ ຊິເອົາຕົວໄຂ່ໄປຂາຍ. ເຮົາກໍມາເບິ່ງໄຂ່ພີ່ນ້ອງ. ອັນກໍເບິ່ງດຳໆ ແມ່ນໄຂ່ແມ່ນບໍ່? ບໍ່ແມ່ນເນາະ ຕົວຜູ້ເນາະ. ທາງດຳ ທາງດຳ. ທາງລາວຊິນິຍົມກິນອຶ່ງເຄົ້າພີ່ນ້ອງ. ອຶ່ງເຄົ້າມັນຊິແຊບກວ່າອຶ່ງຍ່າງ ຫຼືວ່າອຶ່ງແດງພີ່ນ້ອງ. ສາລະວົນຕົວເນາະ ສາລະວົນ. ອີຫຍັງຫັ້ນນະ ຢາກກິນໂອອິຊິ ຢາກກິນບໍ່? ເພາະຂີ້ຫຼ້າຍກະໂຕນະ. ສະບາຍດີພີ່ນ້ອງ. ເຮືອນແມ່ຄ້າກໍເຢັນໆ ພີ່ນ້ອງ ຢູ່ຕາລ່າງເຮືອນ ບໍ່ເລືອກ. ນ້ອຍ ເພິ່ນເອົາລູກນ້ອຍແທ້ໆ. ໂອ້ຍ ນ້ອຍເດີ ຜົວກໍ 35 ເລີຍ. ຍັງນ້ອຍແລ້ວ 35 ເຮົາບໍ່ໄດ້ລູກເນາະ ຢາກໄດ້ລູກຫຼາຍ ໄດ້ລູກຈັກ 3 ປີ ຫ້າຄົນ. ໄດ້ຈັກຄົນເຈົ້າ? ໄດ້ສອງ. ປາດີ ເຮົາຢາກໄດ້ຫ້າຄົນ. ຂາຍບໍ່ໄດ້ຫຼາຍ ຕົວແມ່ນັ້ນ ຂາຍ ມາເຮີ້ຍ ສອງມາ. ຕິດເບິ່ງໃຫ້ຈັກສອບໜຶ່ງ ເອົາໄປຕື່ມໃສ່ຕົວນັ້ນນະ ຕິດໂລໜຶ່ງ ຂາຍໄປຖອກໃສ່ຕົວນັ້ນ. ໄປຊື້ໄປປ່ອຍແຖວດິນແບບມີຊາຍມີຫຍັງພີ່ນ້ອງ ຊາຍ 10 ໂລ ມັນຍັງຈັກໂລ ອຶ່ງຜູ້ຊັ້ນນະ. ໄປຍ່າງພີ່ນ້ອງ ຍ່າງອຶ່ງພີ່ນ້ອງ ໃສ່ໄຟອ່ອນໆ ກໍຄັກ ຍ່າງອຶ່ງ. ຕະຫຼາດເຊົ້າມັນມີອຶ່ງ ເຈົ້າວາງບໍ່? 2 ໂລ. ມື້ນີ້ງາມຂະໜາດພີ່ນ້ອງ ອຶ່ງ. ວ່ານີ້ກໍເຮົານີ້ແຫຼະ ເອົາໃຫ້ເຂົານະ ຂາຍນະ. ຕົວນີ້ພີ່ນ້ອງ. ເອົາຕື່ມໃສ່ຫົວໂລໜຶ່ງນະ ຕິດໃສ່ຖົງຢາງ ຕື່ມໃສ່. ເຮົາເບິ່ງໄກ່ ເຮົາເບິ່ງສັງເກດງ່າຍໆ ພີ່ນ້ອງ ໄກ່ນີ້ພີ່ນ້ອງ ດຳໆ ຂາວໆ ເປັນເມັດເປັນເມັດນະພີ່ນ້ອງ. ອັນນີ້ຈະໄດ້ຄ່ອຍຄົວໃສ່ກະສອບ. ໄດ້ ໂຕນັ້ນມັນຍັງບໍ່ຕາຍເດ້ ໂຕນັ້ນ ເຮົາເຫັນມັນດິ້ນ ໂຕນັ້ນມັນບໍ່ຕາຍ ແມ່ນບໍ່? ວ່າໃນອຶ່ງຂ້າງໄດ້ 10 ນະ. ອັນນີ້ກໍເລືອກ ພໍເລືອກ ອັນນີ້ກໍ ຕະກີ້ຢ້ານ ເຮີ້ຍ ເຮີ້ຍ ຈຸບໆໆໆໆ ເຮີ້ຍ ເຮີ້ຍ ຢ້ານແດ່ບໍ່ ຢ້ານແດ່ ເຮີ້ຍ ເຮີ້ຍ ແພງ ແພງ ບໍ່ມີນອນພີ່ນ້ອງເອີຍ ອອກມາຫາເລາະຊື້ອຶ່ງ ພໍ່ຄ້ານ້ອຍ ພໍ່ຄ້ານ້ອຍ ເຮີ້ຍ ຢ່າເດ້ ເຮີ້ຍ. ຕອນແລກຍັງລົງໃຫ້ຄ່ຳໆເນາະ. ເລືອກໄດ້ບໍ່ໂຕນີ້? ເລືອກແລ້ວ ຕົວຜູ້ ຕົວຜູ້ບໍ່? ເອີ ເອົາອັນນັ້ນມາກ່ອນ ກ່ອນ. ຕົວຜູ້ກໍລາຄາໜຶ່ງອີກເນາະ. ໃສ່ກະສອບກ່ອນ ມັນຕາຍ ມັນຕາຍ. ຜູ້ກໍລາຄາໜຶ່ງອີກ. ໂອ້ຍ ບໍ່ອຶ່ງພີ່ນ້ອງ ຜູ້ໄປຫາຄົງຊິມ່ວນຂະໜາດນັ້ນແຫຼະ. ເອົາສອບຂຽວມາ. ມີໂຕໃຫຍ່ໆ ພີ່ນ້ອງ ໂອ້. ໂຕໃໝ່ພີ່ນ້ອງ ສອບໃໝ່ພີ່ນ້ອງ ນີ້. ປ້າ ງາມເລີຍພີ່ນ້ອງເອີຍ ໂຕນີ້ ປ້າໂຕ ໄຂ່ອ້ວນເຕັມເລີຍ. ນີ້ນະ ແຕ່ໄຂ່ເບິ່ງແດ່ໂຕນີ້ ແມ່ນຄະ ເອົາເນາະ ໂຕໄຂ່ນີ້ ໂຕ ປຸບມາມືໃຫຍ່. ທາງນັ້ນກໍມາພີ່ນ້ອງ ແມ່ຄ້າ ແມ່ຄ້າໃຫຍ່. ເອົານຳເຈົ້າກໍເອົາ. ເອົາໝົດ. ໃຫ້ 20 ສອບ 20 ໂລ ສອງສອບ ເລືອກໃຫ້ເພິ່ນເລືອກ. ເລືອກໂລດ. ເອົາສອບໃດກໍເອົາໂລດແລ້ວ ຢູ່ໃດສອບໃດກໍເອົາ. ພໍ່ຄ້າກໍ ເອົາຂຶ້ນຕິດມຶງ. ບໍ່ຢາກໂຕ້ ບໍ່ຢາກໄດ້ເນາະ. ອ້ວນ ອ້ວນ ມັນຕິດ. ແມ່ຄ້າທ່ານກໍມາເລືອກອຶ່ງກັນທາງນີ້ ໄຄແຕ່ເຢັນພີ່ນ້ອງ ບໍ່ເລືອກອຶ່ງກະ ເອີ ບໍ່ຮອດ ເລືອກອຶ່ງມັນເຢັນ. ເພາະວ່າກ່ອນຊິເຮົາມາເລືອກພີ່ເອົາປາ ມັນທັນເຂົາ ພໍມັນມາແລ້ວມັນຂົນຂຶ້ນສະຫຼົດ ມັນຈະໄປຂາຍເລີຍ ຕາຍເລີຍ ຕາຍເລີຍ. ບໍ່ເອົາ ປາກ່ອນ ປາຢູ່ນອກກ່ອນ ມັນ ຜູ້ພີ່ນ້ອງ ໄຂ່ເປັນພັນເປັນໝື່ນພຸ້ນແຫຼະເນາະ. ມັນຊິລົດທີ່ລົດລົ້ມທັບຫັ້ນຈະຫາ. ອຶ່ງຄືເກົ່າພີ່ນ້ອງ ອັນນີ້ກໍບໍ່ຢ້ານເລີຍ ຕະກີ້ຢ້ານ ບັດນີ້ປະເພິ່ນພີ່ນ້ອງ. ເອົ້າ ແລ້ວມັນເຫັນທຸກມື້ເນາະ ຢ້ານ. ເອີ ຮຽນຮູ້ວ່າ ພີ່ນ້ອງກໍເອົາເຂົ້າປາກເລີຍ ຕົວນີ້ ຕົວນີ້ ຕົວນ້ອຍເນາະ ຕົວນີ້ເນາະ. ໂອ້ໂຫ ຕົວເຖົ້ານີ້ເນາະ ຕົວເຖົ້ານີ້ລາວບໍ່ຈັກສັງ ເປັນຂີ້ໄກ່ 6 ກິໂລ. ເອົາຕອນອັນ ສອບອຶ່ງຂູ ເລືອກອຶ່ງ. ສອບຕົວນ້ອຍ. ປາເພິ່ນຮຽນຮູ້ພີ່ນ້ອງ ຈັບໄປເລີຍ ເອົາ ຢາກກິນແລ້ວກັນ. ເອີ ຕົວນີ້ໄດ້ເຕັມແລ້ວບໍ່? ຈັບເລີຍພີ່ນ້ອງ ພໍ່ຄ້າອຶ່ງ. ຖ້າມັນເຕັມ 10 ໂລ ແລ້ວກໍມາໂດດ ເອົາ ພໍເຕັມທຸກຢ່າງ ພໍແບ່ງກັນເອົາ ໃສ່ຕົວນີ້ ປຸບໃສ່ຕົວນີ້ ພໍ ຮຸບຕົວນີ້ ໃສ່ກັນຫຼາຍກໍມັນຈັ່ງອັນນັ້ນ. 300 ໂລບໍ່ ລວມມັນ? 300. 300 ໂລພີ່ນ້ອງ ເລືອກແດ່ ໄດ້ລົງສະຫວັນນຳບໍ່ນີ້? ບໍ່. ຂາຍຂະໜາດທີ່ນ້ອງໝົດແລ້ວ. ເອີ ເມືອງ. ໂອ້ຍ ລູກຊາຍເຈົ້າເກັບອຶ່ງໄຂ່ມາຖິ້ມ. ອຶ່ງເດີ ອຶ່ງເດີ ນີ້ອຶ່ງເຜົານີ້ ມີແຕ່ໂຕໃຫຍ່ໆງາມໆ ມີແຕ່ໂຕແມ່ໄຂ່ນີ້ ນີ້ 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 ໄຂ່ທັງນັ້ນເລີຍ ມີແຕ່ໄຂ່ນີ້ ໄຂ່ເຕັມທ້ອງ. ປາ ມີໃຜບອກໄດ້ເຫຼືອອຶ່ງໄຂ່ອຶ່ງຂູມາໃຫ້ເຮົາ ໂອ້ຍ ປາໃຫ້ນອນກິນຢູ່ ດຽວວ່າຄຶດໄປແນວນັ້ນເນາະ. ອຶ່ງໄຂ່ ອຶ່ງໄຂ່ງາມໆ. ເອົາມານີ້ ຂອງເຮົາໄດ້ຈັກໂລແລ້ວເຈົ້ານະ? ບໍ່ 30 ບໍ່? ຕົກໄຂ່ເນາະ ໂຕນີ້ເນາະ. ເອົາໄຂ່ເຮົາເລືອກອອກນີ້. ຜູ້ກິນກະແຊບແຫຼະ ເປັນຫຼາຍປານນີ້ ເອົາຕິດ. ພໍ່ຄ້າກໍເມື່ອຍແລ້ວ ພໍ່ຄ້າມານັ່ງ ເອົາ ນີ້ໆ ເອົາ ເບື່ອ ຜູ້ເລືອກອຶ່ງເມື່ອຍ ເມື່ອຍຫຼາຍ ມາກິນຂະໜົມນີ້. ນ ຊ່ອຍຫຼືສໍ້ວະ? ເມື່ອຍ ເລິກອື ມັນເມື່ອຍ ເມື່ອຍບໍ່ລະ? ເມື່ອຍເລີຍ ເລິກອືແລ້ວຈົນເມື່ອຍ. ນັ່ງລົງດິ ບໍ່ຕ້ອງ ເດີ ເຈົ້າຊະເມື່ອຍກ່ອນ. ອັນນີ້ ບໍ່ຫຼຸດບໍ່ ນ້ອງຂາເລືອກຊ່ອຍ ແນວນີ້ຮະ ອັນນີ້ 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 ຕະກີ້ເຮົາກໍຂາຍອຶ່ງກັບແມ່ກັບເຮົາ ແມ່ເຖົ້າເຮົາໄດ້ ຕະກີ້ເຮົາ ຕະກີ້ກໍ ເຈົ້າຮູ້ບໍ່ ແມ່ເຖົ້າເລ່ນ ແຖວຕະຫຼາດ ອັນຕະຫຼາດໃຫຍ່ສະຫວັນພຸ້ນ. ບໍ່ຮູ້ເນາະ ສາຍນີ້ ຄັນວ່າຢູ່ທາງສະຫວັນແລ້ວ ເອີ້ນຊື່ນີ້ຂຶ້ນມາແມ່ນຮູ້ແລ້ວໄດ໋ ປະຈຳ ຂອງ ເຮົາຄົນສະຫວັນນີ້ແຫຼະ ຜົວໄທສະຫວັນ ຜົວເຮົາ ແຕ່ເຮືອນພໍ່ເຮົາກໍຢູ່ເຊໂນນີ້ ລຸງກຳ ພໍ່ກຳແປງວິທະຍຸເດ້. ທາງແບງ ຍັງເຫຼືອຈັກໂລບັດທາງນີ້? ທາງ 40 ບໍ່ 100 ບໍ່ ທາງເຮົາ ບໍ່ວັດ. ມີຮອດ 200 ກໍຍັງເອົາອັນອື່ນຂາຍຄັນນີ້ຫັ້ນນະ. ຂາຍຕາແຂກຄົນບາງຫຼັງ. ງຶດແຕ່ວ່າທາງຕາແຂກບໍ່ມີເນາະ ມີຄືກັນບໍ່? ອຶ່ງນີ້.